ໄປພີ່ນ້ອງ ມື້ນີ້ເຮົາຊິເປີດຄລິບໃໝ່ເນາະ. ຕອນນີ້ກະຊິຂວາງທາງຢູ່ ຖ້າລົດເພິ່ນໄປກ່ອນ ບິດກ່ອນ. ໂອ້ ພໍ່ໃຫຍ່ເພິ່ນຊິເຂົ້ານີ້ ພໍ່ເພິ່ນຊິເຂົ້ານີ້ ເອົາລົດໂຄ້ງໄປ. ນີ້ແຫຼະເນາະພີ່ນ້ອງ ຕົວເມືອງພະລານໄຊ ເຊິ່ງທາງໜ້ານີ້ກະຈະເປັນຕະຫຼາດ ຕະຫຼາດໃໝ່ເມືອງພະລານໄຊ ແຕ່ວ່າເຮົາບໍ່ຮູ້ວ່າເຮົາຊິເຂົ້າໄປຊື້ຫຍັງຊີ້ນະ ບໍ່ມີເງິນຊື້ ແຕ່ວ່າເຮົາຊິພາທຸກຄົນເຂົ້າມາເບິ່ງຕະຫຼາດເພິ່ນໜ້ອຍໜຶ່ງເນາະ ແຕ່ວ່າບໍ່ໄດ້ເຂົ້າໄປເລາະດອກ ກັບອີກຢ່າງກະມັນບໍ່ແມ່ນຕອນເຊົ້າເນາະ ກໍໜ້າຈະຂາຍເຄື່ອງບໍ່ຫຼາຍ. ທາງໃດທາງເຂົ້າຕະຫຼາດພີ່ນ້ອງ ບັດນີ້ ທາງນີ້ວ່າຊັ້ນ ໂອ້ ບໍ່ແມ່ນ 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 ທາງນີ້ເປັນທາງລົງເຮືອເນາະ. ທາງເຂົ້າຕະຫຼາດໜ້າຈະແມ່ນໂຕນີ້. ມື້ເຊົ້ານີ້ເຮົາກໍກາຍນຳມາເນາະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບນັ້ນເອງ. ໂອ້ ອັນນັ້ນເປັນຕະຫຼາດເນາະ ຕະຫຼາດໃໝ່ພີ່ນ້ອງ ມັນກໍຊິໃຫຍ່ຊິຫຍັງແດ່ນະ. ໂອ້ ເປັນຕະຫຼາດເນາະ ດຽວເຮົາຈະຂີ່ລົດເຂົ້າໄປ ເຂົ້າມາເບິ່ງເລັກນ້ອຍໜ້ອຍໜຶ່ງ. ສ່ວນຫຼາຍກໍຈະເປັນຮ້ານນະ ໂອ້ ຂາຍເສື້ອຜ້າເນາະ ບໍ່ມີຂາຍອາຫານຂອງປ່າຫຍັງ ບໍ່ຄ່ອຍຈະມີ. ໂອ້ ພີ່ນ້ອງ ທາງນີ້ຈະເປັນຂາຍອາຫານທົ່ວໄປນະ ບໍ່ມີດອກແບບຂາຍຂອງປ່າຫຍັງ ເພາະວ່າ ກັບຄືນ ກັບຄືນບັດນີ້. ໂອ້ ນີ້ແມ່ນຕະຫຼາດເມືອງພະລານໄຊ ເຮົາກໍບໍ່ເຄີຍເຂົ້າຈັກເທື່ອ ຊິມາເບິ່ງອັນນີ້ເບິ່ງ. ໂອ້ ໝາກໂມເນາະ ຂາຍແນວໃດນີ້ນະ? ສາມໝາກ 10. ໂອ້ ອໍ ມາອັນນັ້ນຊື່ໆ ມາເລາະເບິ່ງຊື່ໆ. ໂດຍ ຂາຍແຕ່ບ້ານ ຢູ່ບ້ານໃດນີ້? ໂອ້ ບ້ານກະຫຼອງ. ນີ້ພີ່ນ້ອງ ຕະຫຼາດຂອງເພິ່ນກະເປັນແບບນີ້ ໄປເບິ່ງ ໝາກໂມເພິ່ນຂາຍໜ່ວຍ 5000 ນີ້ ປູກແບບບໍ່ໄດ້ອັນນັ້ນ ໃສ່ສານເຄມີເດ້ນີ້. ຣີວິວ ເຂົ້າມາທາງນີ້ ໂອ້ ໂອ້ ເປັນຕະຫຼາດເນາະ ບໍ່ມີຂອງປ່າເນາະພີ່ນ້ອງ. ເຮົາກໍຂີ່ເລາະໄປຊີ້ແຫຼະ ນີ້ ອອກມານີ້ ພີ້ແລ້ວ ພີ້ແລ້ວ ພີ້ແລ້ວ. ໄປ ຕະຫຼາດເພິ່ນກໍໃຫຍ່ເນາະ ທາງໃນຈະເປັນຂາຍເຄື່ອງນັ້ນນະ ທົ່ວໄປນະ. ຜູ້ສາວກິນນ້ຳປັ່ນ ສະບາຍດີ. ພີ່ນ້ອງ ຜູ້ຄົນໃນນີ້ເນາະພີ່ນ້ອງ ເພິ່ນກະອັດທະຍາໄສດີເນາະ ເພິ່ນເຫັນເຮົາຖ່າຍຄລິບອີ່ຫຍັງນີ້ ເພິ່ນແບບວ່າຍິ້ມທັກທາຍເລີຍເນາະພີ່ນ້ອງ. ອັນນີ້ກໍຄືອັນນັ້ນຂອງຄົນລາວ ເພິ່ນເຫັນເພິ່ນຈະຕ້ອງຍິ້ມເລີຍເນາະ. ນີ້ເປັນຕະຫຼາດ 28 ກິໂລແມັດ ທາງເຂົ້າດ່ານມົນ ບຸນດ່ານມົນ ເຮົາເຄີຍໄດ້ຍິນເນາະ ແຕ່ວ່າບ່າວລາວກໍບໍ່ໄດ້ເຄີຍມາຈັກເທື່ອ. ນີ້ໜ້າຈະແມ່ນທາງນີ້. ໂອ້ ເພິ່ນເຮັດຄອງນະ ເຮັດຄອງນ້ຳ. ພຸ້ນ ທາງພຸ້ນຫຼິ້ນນ້ຳຄອງພີ່ນ້ອງ ເດັກນ້ອຍຫຼິ້ນນ້ຳຄອງຢູ່ລຸ່ມພຸ້ນ. ນາເພິ່ນກໍງາມຂະໜາດ. ສະບາຍດີ. ໂອ້ ເດັກນ້ອຍ ເດັກນ້ອຍອາຍກ້ອງຢູ່ພຸ້ນລະ. ເຮົາກໍຊິກັບແລ້ວບັດ. ໃຫ້ເບິ່ງເນາະ ບັນຍາກາດຂ້າງທາງ ຄືແບບວ່າ ພິ່ນເຮັດນາແຊງຈົນສຸດຢຽດເລີຍ ສຸດຢຽດ ແຕ່ກໍເປັນບາງບ່ອນນະ ບາງບ່ອນເພິ່ນກໍບໍ່ໄດ້ເຮັດ ເຈົ້າຊຸມຢູ່. ວ້າຍ ລົດອີຕອກໆ ໃຜມາຈອດໄວ້ນີ້ພີ່ນ້ອງ ເຮົາຊິລັກເມືອໄດ້ຫວາ. ໂອ້ ໃຫ້ເຈົ້າພໍ່ໃຫຍ່ໄປວິດກ່ອນນະ ເຈົ້າພໍ່ໃຫຍ່ມາຫຼາຍຄັນອີ່ຫຼີ ບໍ່ກ້າແຊງອອກໄປພີ່ນ້ອງ ຢ້ານ. ເບິ່ງເພິ່ນຂັບພຸ້ນ. ໄປ let's go. ໂອ້ຍ ງາມເນາະພີ່ນ້ອງ ສອງຟາກຂ້າງທາງເພິ່ນຂຽວອຶ້ມຊຸມຢູ່. ເຫັນບໍ່ ອ້າຍເພິ່ນຍິ້ມໃສ່ເດ້ພີ່ນ້ອງ. ໂອ້ຍ ທັກທາຍສະບາຍດີຂະໜາດພີ່ນ້ອງເອີຍ. ຄົນເຮົາເນາະພີ່ນ້ອງ ບໍ່ຫາແຕ່ເວົ້າກັນເນາະພີ່ນ້ອງ ແນມເຫັນກັນຍິ້ມກະດີໃຈແລ້ວ. ນີ້ ເພິ່ນໜ້າຊິລົງມາທຳໄຮ່ທຳນາ. ໂອ້ ແມ່ເພິ່ນມາຈອບນາເພິ່ນ. ໂອ້ ເພິ່ນກໍຈະມີຂົວລົງໄປເນາະ ມີຂົວລົງໄປ. ຄັກໆເນາະພີ່ນ້ອງ. ບ້ານລາວເອງ ບ້ານບ່າວລາວເອງກໍບໍ່ມີນາແຊງແບບຊີ້ເທື່ອນະ ແຕ່ວ່າແຖວນີ້ເພິ່ນຈະມີເຂື່ອນ. ເຮົາຂີ່ໄປແລ້ວເຮົາຊິໃຫ້ເບິ່ງເຂື່ອນເນາະ ເຂື່ອນບ່ອນທີ່ເພິ່ນບອກວ່າມີຕີນໄດໂນເສົາ. ໂອ້ ເຮົາງາມທົ່ງໄຮ່ທົ່ງນາເນາະພີ່ນ້ອງ. ເພິ່ນໄດ້ເຮັດນາແຊງຢູ່ ໄດ້ເຮັດນາຕັ້ງວ່າສອງລະດູ ກຳໄລຫຼາຍ. ແຕ່ໂຕນີ້ມັນກໍມີເນາະພີ່ນ້ອງ ຊາວບ້ານກໍບາງຄົນກໍບໍ່ເຮັດ ບາງຄົນກໍເຮັດເນາະ. ໂອ້ ອັນນີ້ຄືຂົວຫ້ວຍກົວເນາະພີ່ນ້ອງນີ້ ຂົວຫ້ວຍກົວ ເພິ່ນບອກວ່າເປັນຫ້ວຍບໍ່ໃຫຍ່ເນາະ. ໂອ້ ເຮົາຊິລອງຂີ່ເຂົ້າມາເບິ່ງໜ້ອຍໜຶ່ງ. ອັນນີ້ເພິ່ນບອກວ່າເປັນຂົວຫ້ວຍກົວ. ງາມບໍ່ພີ່ນ້ອງ? ເພິ່ນດຳນາ. ສ່ວນຫຼາຍນີ້ ໂຕທີ່ເຮົາແນມເຫັນນີ້ ຄືບໍ່ແມ່ນເພິ່ນດຳເອົາເນາະ ຄືເພິ່ນຢາກຢອດເອົານີ້ແຫຼະ. ປະມານຂຸດຫອຍຂຸດປູອີກກັນ. ນີ້ນາແຊງເພິ່ນພີ່ນ້ອງ ເພິ່ນກໍເຮັດຮົ້ວເນາະ. ໂອ້ ກໍຄືຖ້າມີນາແຊງແບບນີ້ກໍຄືບໍ່ສາມາດປ່ອຍສັດໄປຕາມໃຈເນາະພີ່ນ້ອງ. ແຕ່ຄືຢູ່ບ້ານເຮົາລາວນີ້ ບໍ່ມີເຮັດນາແຊງ ຄືສາມາດປ່ອຍໄດ້ຊີ້ນະ. ເພິ່ນເຮັດນາແຊງສຸດຢຽດກາຍມາ. ໂອ້ ອັນນີ້ເປັນບ້ານພະລານກາງເນາະພີ່ນ້ອງນີ້. ນີ້ເປັນບ້ານພະລານກາງໂຕນີ້. ໂອ້ ມັນມີໃຕ້ ມັນມີເໜືອ ມັນກໍຕ້ອງມີກາງເນາະພີ່ນ້ອງ. ດີ ເພິ່ນກໍລ້ຽງຄວາຍ. ໂອ້ ເພິ່ນກໍຍັງປ່ອຍເນາະ. ສຳລັບໃຜທີ່ເຮັດນາແຊງກໍຄືຈະເຮັດຮົ້ວເອົາເນາະ ເຮົາຄິດວ່າ. ໂອ້ ທາງນີ້ກໍໄດ້ ງາມຄັກຂະໜາດເນາະ. ງາມ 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 ງາມ. ນາແຊງບ້ານເພິ່ນ ລົດທີ່ນີ້ເປັນປ້າຍນະເນາະ. ບ້ານນີ້ກໍມີຢູທູບເບີເນາະພີ່ນ້ອງ ຄົນດັງເນາະ ທຸກຄົນຄືຊິຮູ້ແຫຼະ ຢູ່ເມືອງພະລານໄຊ. ບ້ານຂອງເພິ່ນ ບ້ານປອດພະດີ ເມືອງພະລານໄຊ ບ້ານພະລານເໜືອ. ໂອ້ ເຮົາຍັງງົງວ່າຄືມີສັບໄປສັບມາເນາະ. ໂອ້ ເ ສາວທີ່ກາຍກັບເຮົາມາມື້ກີ້ນີ້ບໍ່ນີ້ເນາະ. ເຊຊ້ຳຊອຍເດ້ພີ່ນ້ອງ. ນີ້ເຊເພິ່ນກໍຢູ່ລຸ່ມ ເປັນແຫຼ່ງທ່ອງທ່ຽວເນາະ ຕີນໄດໂນເສົາ. ເຮົາຊິເບິ່ງອັນນີ້ກໍຄືເປັນຂົວທີ່ເພິ່ນສ້າງ ຂົວມິດຕະພາບລາວ ຮັງກາລີ. ໂອ້ ປະເທດຮັງກາລີເນາະພີ່ນ້ອງ ມາຮ່ວມສ້າງຂົວນີ້ນຳ. ໂອ້ ນີ້ແຫຼະ ປະເທດຮັງກາລີ. ບ່າວລາວເອງບໍ່ຮູ້ວ່າຕົວໃດເປັນຮັງກາລີນະ. ອັນນີ້ເຮົາຂຶ້ນມາທີ່ຂົວແລ້ວ ຂົວມິດຕະພາບຮັງກາລີ. ໂອ້ ມີຄົນ ນີ້ນະພີ່ນ້ອງ ອັນນີ້ກໍຄືເປັນເຊຊ້ຳຊອຍເມືອງພະລານໄຊ ເຊິ່ງທີ່ມື້ກ່ອນເນາະ ບ່າວລາວພາລົງໄປຊ່ວຍນາຢູ່ເຊນີ້ແຫຼະເນາະພີ່ນ້ອງ. ໂອ້ ອັນນີ້ກໍຄືຈະເປັນຮອຍຕີນໄດໂນເສົາເນາະພີ່ນ້ອງ ມັນຈະເປັນຮູເນາະ ເພິ່ນຈະໝາຍໄວ້ໃຫ້. ອຸ້ຍ ໂອ້ ລົດນີ້ກາຍເຮົາຮູ້ສຶກຍຶກໆໆເລີຍ ມາອີກແລ້ວຄັນນະ. ນີ້ເນາະພີ່ນ້ອງ ເວລາປີໃໝ່ເນາະພີ່ນ້ອງ ຮອດປີໃໝ່ລາວ ຫຼືວ່າສົງການ ເພິ່ນຈະ ເນາະພີ່ນ້ອງ ເວລາຮອດປີໃໝ່ເນາະພີ່ນ້ອງ ຫຼືວ່າສົງການກໍຄືເພິ່ນຈະປ່ອຍນ້ຳລົງມາແຕ່ເຂື່ອນ ແລະກະຄົນກໍຈະມາຫຼິ້ນເຕັມນີ້ນະ ສ່ຳປວກສ່ຳເໝົາເລີຍແຫຼະນີ້. ໂອ້ ແຕ່ວ່າບ່າວລາວຈະບໍ່ໄດ້ພາລົງໄປເດ້ພີ່ນ້ອງ ເພາະວ່າມັນໄກ ເຮົາແນມເອົານະ. ນີ້ເດີພີ່ນ້ອງ ເວລາລົດກາຍສຽງຍຸບໆໆໆ ມີຄົນລົງໄປຫຼິ້ນຢູ່ເດ້ນະ ໄວລຸ້ນເພິ່ນມັກຈະລົງໄປຫຼິ້ນ. ໄປບາດນີ້ ເຮົາຊິໄດ້ເດີນທາງຕໍ່ໄປ. ບ່ອນໃດມີຫຍັງນະ ເຮົາຊິພາລົງໄປແວະເບິ່ງໜ້ອຍໜຶ່ງ. ແຕ່ວ່າເຖິງແມ່ນວ່າຈະບໍ່ໄດ້ລົງໄປສຳຜັດບັນໃກ້ໆກໍຕາມເນາະພີ່ນ້ອງ ອາດຈະພາລົງໜ້ອຍໜຶ່ງ. ບ້ານພະລານໃຕ້ເນາະພີ່ນ້ອງ ຄືພາກຂົວນີ້ ບ້ານທີ່ເພິ່ນຮຽກວ່າເປັນບ້ານພະລານໃຕ້. ໂອ້ ຕອນນີ້ມີລົດໃຫຍ່ມາຈອດຊີ້ນະ. ໄປ ຊິລົງໄປໜ້ອຍໜຶ່ງ. ມີລົດນະພີ່ນ້ອງ. ໂອ້ ອັນນີ້ເປັນຄິວລົດບ້ານເພິ່ນບໍ່ພີ່ນ້ອງ ຫຼືວ່າຈັ່ງໃດ? ໂອ້ຍ ນີ້ບ້ານພະລານໃຕ້. ອັນນີ້ເປັນຫ້ອງການບໍ ຫຼືອີ່ຫຍັງ ເຮົາກໍບໍ່ຮູ້ເນາະ ເພາະບໍ່ມີປ້າຍຫຍັງຈັກຢ່າງ. ທາງໜ້າທີ່ເຮົາອັນນັ້ນເນາະພີ່ນ້ອງ ກໍຄືນີ້ ແຕ່ວ່າລົດໃຫຍ່ມັນຈອດບັງເນາະ ລົດພ່ວງມັນຈອດບັງ. ເພິ່ນບອກວ່າຮອຍຕີນໄດໂນເສົາ. ໂອ້ ກໍຄືເປັນບ່ອນທີ່ເຮົາບອກຫັ້ນເລີຍເນາະ ແຕ່ວ່າເຮົາຈະບໍ່ລົງໄປ ເຮົາຈະອັນນັ້ນແລ້ວ. ອໍ ເສັ້ນທາງອັນນີ້ແມ່ນບໍ່ ເສັ້ນທາງ ຫຼືອີ່ຫຍັງເດ? ມັນມີທຸງຊາດຍີ່ປຸ່ນກັບທຸງຊາດລາວຢູ່ນັ້ນ. ດຽວເຮົາຈະແວະເຂົ້າໄປໜ້ອຍໜຶ່ງເນາະ. ໂອ້ ອັນນັ້ນເປັນຮ້ານຂາຍເສື້ອຜ້າ. ນີ້ແລ້ວພີ່ນ້ອງ ຮອດແລ້ວ ເມືອງພະລານໄຊ. ເຮົາຢາກຂ້າມເຂົ້າໄປຟາກນັ້ນເນາະ ແຕ່ວ່າແບບວ່າລົດມັນອັນນັ້ນຂ້າມຍາກ ເຮົາກໍເລີຍຊິບໍ່ຂ້າມໄປ ຊິຂໍໄປຕໍ່ເລື້ອຍໆ. ໂອ້ ເປັນລົດໃຫຍ່ເນາະ. ເປັນບ້ານພະລານ ຕະຫຼາດ ໂອ້ ເປັນຕະຫຼາດອີກເນາະຢູ່ນີ້. ໄປແລ້ວພີ່ນ້ອງ ບາດນີ້ວິດຮອດແຕ່ພະລານນີ້ແລ້ວ ເຮົາກໍຈະຂໍຈົບຄລິບເນາະ. ແຕ່ວ່າຂໍເກັບບັນຍາກາດໃຫ້ມັນສຸດຕົວເມືອງ ອັນນີ້ເຂດພາຍໃນເມືອງກ່ອນເນາະ. ດິນລົດໃຫຍ່ກ່ອນ. ໂອ້ຍ ຂ້ອຍຢ້ານເດ້ພີ່ນ້ອງ ເຮົາໄປຈະຫຼິ້ນລົດໃຫຍ່. ເອົາຄືນບາດນີ້ ລົດນີ້ມາເບິ່ງຫາຈອດໆນີ້ ຄັນເຮົາໄປຢືນທຽບ ມັນຊິບໍ່ທຸຍເຮົາເລີຍບໍ່ນະ? ໂອ້ ຕາທີ່ໄກມາ ຄືຈະມີແຕ່ດອງເນາະ. ຄົນເຮົາເນາະພີ່ນ້ອງ. ໄປ ບ້ານບຶງທະເລ. ໂອ້ ບ້ານບຶງທະເລມີທາງແວ່ເບື້ອງຊ້າຍມືເນາະ. ຄືຊິມີບ້ານຢູທູບເບີເນາະ ທີ່ຮູ້ຈັກກັບບ່າວລາວຢູ່ເນາະ ຄົນໜຶ່ງຢູ່ທາງນັ້ນ ບ້ານຂອງເພິ່ນຊື່ບ້ານກະຫຼອງບໍ ຈັກຢ່າງເນາະພີ່ນ້ອງ. ເຄີຍຮ່ວມຄລິບກັບອ້າຍເພິ່ນຢູ່ປະມານຄລິບໜຶ່ງນີ້ແຫຼະເນາະ ສອງຄລິບເນາະ ຕອນໄປບຸນກະບອງໃຫຍ່ນັ້ນເອງ. ໄປ ເອົາລະພີ່ນ້ອງ ມື້ນີ້ບ່າວລາວຈະຂໍຈົບຄລິບແລ້ວເດີ. ຂອບອົກຂອບໃຈສຳລັບການຕິດຕາມຮັບຊົມ ເພາະວ່າອັນນີ້ເຮົາກໍເລີ່ມອອກຈາກເມືອງພະລານໄຊກັນແລ້ວເນາະ. ບ່າວລາວຈະຂໍຈົບບັນຍາກາດໄວ້ພຽງເທົ່ານີ້ ພໍ້ກັນໃໝ່ຄລິບໜ້າພີ່ນ້ອງ.